ນວເສບຕິດ. ພີ່ນ້ອງ ຂົນເຂົ້າເນາະ ມາໄຮ່ມານາຄືເກົ່າ ພີ່ນ້ອງ ຄືເກົ່າຄືເດີມ. ບ່າວແປງຂຶ້ນມານາແລ້ວ ບ່າວແປງຊິໄດ້ພາໄປຂຸດຈິລໍ ຫຼືວ່າກະປູ ໃຫ້ທີມງານຂຸດ ເພິ່ນກຳລັງຫາຮູຢູ່ເນາະ. ນີ້ ວ່າຊິໄດ້ຫຼາຍປານໃດ ເອົາ ນີ້ ໄປເບິ່ງນຳກັນພີ່ນ້ອງ. ຫາຮູມັນໄວ້ເດີນະ ກະປູກະນ້ອຍແທ້ໆເນາະ. ນີ້ ໄດ້ຫຼາຍແລ້ວ ໄດ້ຫຼາຍເຕີບ. ນະ ເຫັນລະ ຮູໃຫຍ່ບໍ່? ຮູໃຫຍ່ເຕີບບໍ່? ຄືຊິໃຫຍ່ຢູ່ໂຕນີ້ ບໍ່ພໍກົບນີ້ເນາະ. ໄດ້ລະ ໝາກກະບົກກະຫຼາຍເນາະ. ໂອ້ ລົມມາ ຝົນຊິຕົກ ບໍ່ຕົກດອກ ຄືວານນີ້ເນາະ. ວານນີ້ກະຂົນເຂົ້າເຂົາ. ຫົວລົມອອກລະ. ຜູ້ນອນກະນອນພັກຜ່ອນ ນອນພັກຜ່ອນ. ຮູມັນຫະ ກະປູກະໂຕທໍ່ພີ່ສັກນີ້ນະ. ໄດ້ຫຼາຍແລ້ວບໍ່? ເອົາມາເບິ່ງເນາະ ຊາວເບິ່ງເນາະ ຍົກຂຶ້ນເບິ່ງເນາະ ຊາວຂຶ້ນ. ໂອ້ ລ້າງຂຸມພຸ້ນແຫຼະ ວ່າແຕ່ມີປາ ຂຸມນອກນະ. ຢາກແລ້ວແລ້ວ ກ່ຽວເຂົ້າກະໄດ້ ຢາກແລ້ວແລ້ວພີ່ນ້ອງເອີຍ. ຍັງເຫຼືອສອງໄຮ່ນີ້ລະ ນີ້ແຫຼະ ສອງໄຮ່ນີ້ລະ. ຂຸດກະປູພໍໄດ້ກິນງ່າຍ. ລ້າງໝາກກະບົກ ລົງລຸຍເລີຍລະ ຍະ ລົງອາບໝົດເນາະ ລົງອາບໝົດເນາະ. ປາບໍ່ມີບໍ່? ມີແຕ່ປານ້ອຍ. ໂອ້ ມັນກະຫຼາຍ ມັນກະບໍ່ເຫັນມັນ. ໂຕນີ້ສົງໄສເຂົ້າອັນຄົນລະແນວໄດ໋ນີ້ເນາະ ຄົນລະແນວບໍ່? ບັດໝູ່ສຸກແລ້ວບັດຍັງບໍ່ສຸກ. ກ່ຽວບໍ່ທັນກັນຈັກປີ ເຂົ້າກະໄດ້. ຫົວລົມອອກແລ້ວພີ່ນ້ອງ. ຂົນເຂົ້າຕອນແລງນີ້ຂົນເຂົ້າໝົດ ຢ້ານຝົນຕົກ. ມື້ອື່ນວ່າຊິປັ່ນ ບໍ່ ມື້ອື່ນວ່າຊິປັ່ນພີ່ນ້ອງ ໃຫ້ມັນແລ້ວຕອນແລງ ຊິທັນບໍ່ນີ້? ເອົາ ລ້າງໝາກກະບົກແລ້ວໄປຜ່າກິນ. ຄົນ ພີ່ນ້ອງຊາວໄທເຮົາຮ້ອງໝາກກະບົກບໍ່ ຫຼືຮ້ອງຫຍັງເນາະ? ອັນນີ້ໝາກກະບົກ ຄົນລາວຮ້ອງໝາກກະບົກເນາະ ພີ່ນ້ອງຊາວໄທເຮົາ ຊຸຫຼິ້ນນ້ຳນະ ຢ່າ. ລ້າງລະຜ້າໃຫ້ກິນນີ້ເດີ. ຜ້າເອງວ່າມີຕີນມີມືເນາະ. ຜ້າໃຫ້ກິນແດ່ ລ້າງລະ. ຢ່າຢຽບເຂົ້າໃດ ຍ່າເອີຍ. ແນວກິນກໍຢາກອຶດລະ ບ້ານເຮົານີ້ກໍປູກໍນ້ອຍ ນ້ອງເອີຍ ກະປູກໍນ້ອຍ ມັນບໍ່ມີກະປູໃຫຍ່. ຊິຜ່າໝາກກະບົກ ເພາະວ່າວັນ ຖົມໄດ້ໄໝຫູມັນ ຜ່າໝາກກະບົກ ຖອກໃສ່ ຖອກລະຕາກໄວ້. ເບິ່ງລາວຕາກໝາກກະບົກຫັ້ນນະ. ຕຳໃສ່ມະຂາມ. ຕຳໃສ່ມະຂາມກັບປູດິບ. ກິນດິບເລີຍຫວາ? ບໍ່. ຕຳໃສ່ມະຂາມແລ້ວຫວາ? ຕຳກະປູໃສ່ມະຂາມກິນສົ້ມ. ແກະກະປູໃສ່ນ້ຳເກືອກ່ອນເພິ່ນວ່າ. ຕຳສົ້ມໄດ໋ບາດນີ້ໄດ໋ ຕຳກະປູໃສ່ມະຂາມໄດ໋. ເພິ່ນຊິຕຳສົ້ມສູ່ກິນໄດ໋ ສົ້ມປູ. ມັນເປັນມັນເນາະ ຢ່າເນາະ. ມັນເປັນມັນແລ້ວເນາະ. ມັນເລີຍ. ນີ້ແຫຼະມັນແຊບ. ລູກນອນມາລະຕຳສົ້ມໃສ່ກະປູ ແຕ່ວ່າແຊ່ນ້ຳເກືອກ່ອນ ແຊ່ນ້ຳເກືອກ່ອນເດີ ຜູ້ໃດກິນປູດິບພີ່ນ້ອງ ເພາະວ່າບາງຈຸດບາງທ້ອງຖິ່ນມັນຊິມີແມ່ພະຍາດເດີໃນກະປູນະ. ແຕ່ວ່າເຮົາຊິຕຳດິບ ເຮົາຕ້ອງໄດ້ແຊ່ນ້ຳເກືອຊະກ່ອນນະ. ຮູ້ແທ້ເນາະ ກວ່າເຮົາເປັນດັອກເຕີ. ທຳການແຊ່ນ້ຳເກືອກ່ອນ. ມັນຄັກ. ມັນ ເອີ ມັນມັນເດ້. ມັນຊິເປັນແບບມັນ ມີບໍ່ແມ່ພະຍາດນ້ອຍ? ບໍ່ມີ. ບໍ່ມີ. ບາງບ່ອນ ບາງບ່ອນມີເດ້ ບໍ່ມີດອກນາ. ບາງຄົນເຂົາຕົ້ມຊະກ່ອນ ຕົ້ມແລ້ວລວກຈັກໜ້ອຍ ຕຳໃສ່ເກືອ ນ້ຳເກືອກໍໄດ້ ມັນຂ້າໝົດແລ້ວ ເອົາເກືອໃສ່ ແບບເຮົາກິນຜັກດິບນີ້ແຫຼະ ເກືອໃສ່ມັນກໍ ກະປູນາດິບ. ແຊ່ນ້ຳເກືອແລ້ວບໍ່ເປັນຫຍັງດອກ ເນາະ. ເຜັດເນາະ ບໍ່ທັນນັ້ນເນາະ. ໂອ້ ມັນຈະພາກິນໄມ້ເຂົ້າຫາອ້າຍ. ໃສ່ໃນກະປູອະ ເອົາລົງ. ແກະມັນກໍຊິເປັນນົມແນ່. ເອົາແລ້ວແມ່ນາງ ປາແດກມາແມ່ນາງ ປາແດກ ແປ້ງນົວ ປາແດກມາເລີຍ. ແກະ ວນັ້ນແຫຼະ. ລາວຖາມວ່າເປັນເງິນເຂົາແຍກ 150,000 ວະ ລາວກໍເລີຍ ແຊບ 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 ຮະ. ແຊບຢູ່ບໍ່? ເອົາມາໜ້ອຍ. ໂອ້ຍ ນີ້ຈັກລັອກເອົາເລີຍສອນ. ເລຍເລີຍນະ ເລຍຊາກຫາຊິໄປ. ເລຍເລີຍ. ນີ້ໃບມັນຕົ້ນ. ຄລິບນີ້ກໍມາໄຮ່ມານາຄືເກົ່າ ເປັນມື້ທີສາມພີ່ນ້ອງ. ອັນນີ້ກໍຂົນເຂົ້າ ແລ້ວກໍກິນເຂົ້າຢູ່ນາ ແລ້ວກໍກິນຕຳເຂົ້າປຸ້ນເນາະ. ແລ້ວກໍຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ ມື້ອື່ນຊິໄດ້ປັ່ນເຂົ້າພີ່ນ້ອງ. ຄລິບນີ້ ວິດີໂອນີ້ກໍຂໍປິດໄວ້ພຽງສ່ຳນີ້ໄປກ່ອນເດີພີ່ນ້ອງເຮົາເນາະ.